ອົາອີກແລ້ວໄດ໋ ມາມື້ນີ້ຊິມາເຈີທັງສອງຄົນດັງໃນຕິກຕັອກເນາະ ລາວມາແກ້ມື. ແຕ່ກ່ອນເຄີຍເຈີກັບລາວມາເນາະ ຈັດການລາວ 8-0 ມາເທື່ອນີ້ລາວກໍມາຂໍແກ້ມື ຊິຈັດໃຫ້ລາວແບບຍັບເຍີນຄືເກົ່າທຸກຄົນເນາະ. ເຊິ່ງວ່າລາວເປັນຄົນທີ່ວ່າມີຊື່ສຽງໂດ່ງດັງ ຄົນຮູ້ຈັກລາວຫຼາຍເນາະ. ຄົນທີ່ຕິດຕາມລາວໃນຕິກຕັອກນີ້ເປັນໝື່ນເປັນແສນພຸ້ນເນາະ. ແຕ່ວ່າຫຼາຍຄົນກໍຊິຮູ້ຈັກລາວດີເນາະທຸກຄົນເນາະ ເພາະວ່າລາວເປັນຄົນດັງຕິກຕັອກເນາະ ມາແກ້ມືຫັ້ນນາ. ເຄີຍເຈີກັບລາວມາແລ້ວເທື່ອໜຶ່ງ ແຕ່ວ່າລາວເປັນຄົນທີ່ວ່າ ບາງຄົນກໍວ່າລາວຊິເວົ້າດີເວົ້າສຸພາບ ກະກັບຄົນອື່ນກໍບໍ່ຮູ້ຄືກັນທຸກຄົນເນາະ. ແຕ່ວ່າມາລາວເວົ້າກັບຂ້ອຍແບບບໍ່ມ່ວນເລີຍນະ ແບບວ່າຂ້ອຍໄລ່ຂ້າລາວຄືໝູຄືໝາຫຼາຍ ບໍ່ຈັ່ງໃດ. ແບບວ່າລາວບໍ່ມັກຂີ້ໜ້າຂ້ອຍ ເລື່ອງໃດກໍບໍ່ຮູ້ຄືກັນເນາະ. ຖືກຂ້ອຍເຮັດລາວລຽບຮ້ອຍນຳໄປກ່ອນ 1-0 ເນາະທຸກຄົນເນາະ. ຊິໃຫ້ຕັດພາບມາໃຫ້ເບິ່ງເດີ ແຕ່ວ່າລາວເວົ້າໃຫ້ຂ້ອຍເນາະ ລາວເວົ້າວ່າໄກ່ບໍ່ ຫຼືເວົ້າແນວໃດກໍບໍ່ເຂົ້າໃຈກັນເນາະ. ຂ້ອຍອ່ານພາສາລາວກໍບໍ່ເປັນໄປ ລາວວ່າ ຂ້ອຍອ່ານບໍ່ແຕກນະ ເວົ້າງ່າຍໆ ຈັກລາວຂຽນແນວໃດ ເບິ່ງນຳກັນທຸກຄົນເນາະ. ຂ້ອຍຊິໃຫ້ເບິ່ງເດີຕອນນີ້ເດີ. ຖ້າຂ້ອຍຄິດວ່າໜ້າລາວຈະເວົ້າວ່າໄກ່ເດີ ລາວເວົ້າວ່າໄກ່ເກີອີຫຍັງນີ້ແຫຼະ ຫຼືວ່າຂ້ອຍອ່ານຜິດ ວ່າລາວຂຽນຜິດ ວ່າຈັ່ງໃດກໍບໍ່ຮູ້ຄືກັນທຸກຄົນເນາະ. ກັບມາເບິ່ງຈັກໜ້ອຍນີ້ອີກ ຖືກຄວັນຂີ້ໝູຂ້ອຍຈັດລາວລຽບຮ້ອຍທຸກຄົນເນາະ. ນອນຕາຍໜ້າຄຸບຂີ້ດິນໄປຕິ. ຕັດມາເບິ່ງຈັກໜ້ອຍທຸກຄົນ ມາເບິ່ງນຳກັນເນາະ ວ່າລາວຊິເວົ້າອີຫຍັງໃຫ້ຂ້ອຍທຸກຄົນເນາະ. ມາເບິ່ງ ຂ້ອຍອ່ານແບບບໍ່ຢາກເປັນປານໃດນະ ພາສາລາວ ຟັງນຳກັນເນາະທຸກຄົນເນາະ ວ່າລາວເວົ້າອີຫຍັງໃຫ້ຂ້ອຍເນາະ. ແຕ່ຂ້ອຍເອີຍ ຈົ່ມບໍ່ຮູ້ວ່າຂຶ້ນເຕັ້ນຈັບມັດຕີແມ່ຂ້ອຍນີ້ນະ ໂອ້ ຈະປັບໜຶ່ງຂ້ອຍ ເຈົ້າຮູ້ແລ້ວເນາະ ຂ້ອຍໄດ້ຂຶ້ນຕຽງເຈົ້າບໍ່ໄຫວແລ້ວ ເຈົ້າຕີຂ້ອຍບໍ່ໄດ້ຂຶ້ນ ຂ້ອຍບໍ່ໄດ້ວຽວນີ້ເນາະ. ໂອ້ ໄອ້ເຄຍ ໄອ້ຂ້ອຍ ລາວເວົ້າວ່າ ໂຄ້ຍເອີຍ ລາວວ່າ ເຄື່ອງຈ້ຳແມ້ຈັ່ງມາຕີກັນ ລາວວ່າ ເຈົ້າຮູ້ແລ້ວເນາະ ລາວວ່າ ຄັນເຄື່ອງຈ້ຳຢ້ານເຈົ້າບໍ່ໄຫວ ລາວວ່າ ເຈົ້າຈັ່ງບໍ່ກ້າ ເຈົ້າຈັ່ງມາເຮັດຂ້ອຍກ່ອນ ລາວວ່າ ກະຊິປະມານນັ້ນ ລາວວ່າເນາະ. ລາວ ໂຄ້ຍເອີຍ ຖ້າຄົນເຂົາຕຶງແທ້ ບໍ່ຈຳເປັນຕ້ອງໃຫ້ເຄື່ອງຈ້ຳເນາະ ເພາະວ່າເຮົາຫຼິ້ນຕຶງ ເຮົາຕ້ອງຂ້າຕົ້ນເກມໄດ້ຄືຈົບທຸກຄົນເນາະ. ຫ້າໂຕຄືຈົບນີ້ ແຕ່ວ່າໃຫ້ໂອກາດລາວຫຼາຍໂຕກວ່າຫັ້ນ ຫຼາຍກວ່າຫ້າເນາະ ແຕ່ວ່າລາວກໍບໍ່ຍອມແພ້ເນາະ. ລາວຍັງມາເວົ້າໃຫ້ເຮົາວ່າເຮົາແນວນັ້ນແນວນີ້ນະ ທັງໆທີ່ວ່າລາວເປັນຜູ້ພ່າຍແພ້ໃຫ້ເຮົານະ ຍັງບໍ່ຍອມເສຍປຽບທຸກຄົນເນາະ. ຖ້າວ່າເຈົ້າຢາກຫຼິ້ນທ້າຍເກມ ເຈົ້າເປັນຫຍັງເຈົ້າຄືບໍ່ຢູ່ຫຼີຢູ່ໃນປ້ອມເນາະ ເປັນຫຍັງເຈົ້າຄືອອກມາຈາກປ້ອມ. ເຈົ້າອອກມາຈາກປ້ອມ ຖືກຂ້ອຍໄລ່ຂ້າຄືໝູຄືໝາ ແລ້ວວ່າບໍ່ພໍໃຈ ແລ້ວມາຢາກຮ້າຍຂ້ອຍ ມັນບໍ່ໄດ້ເນາະ. ໃຜເຫັນຄລິບນີ້ກໍຄອມເມັນ ຫຼືວ່າແທັກລາວມາເບິ່ງຄລິບນີ້ໄດ້ເນາະທຸກຄົນເນາະ ວ່າລາວເປັນຄົນແນວໃດເນາະ. ຫຼາຍຄົນກໍຕິດຕາມລາວ ແລ້ວກໍເຫັນຄລິບນີ້ກໍບໍ່ຢາກຕິດຕາມລາວກໍມີເນາະທຸກຄົນເນາະ. ມາເບິ່ງນຳກັນເລີຍເນາະ ຕາມນີ້ເລີຍທຸກຄົນເດີ. ຖ້າເຫັນຄລິບນີ້ກໍແທັກລາວມາເບິ່ງລາວເອງໄດ້ເນາະທຸກຄົນເນາະ ຫຼືວ່າແຊໄປຫາລາວເນາະທຸກຄົນເນາະ ຕາມນີ້ເລີຍທຸກຄົນເດີ.